ບໍ່ທັນພີ່ນ້ອງເອີຍ. ຫວ່ານໃຫ້ພີ່ໃຫ້ນ້ອງເບິ່ງ. ມື້ເວັນນີ້ກິນຕຳບັກຫຸ່ງກັບແມ່ບ້ານສອງຄົນ ແລະເອົາມາ ເຮົາຝັງຮຳເນາະ ຝັງຮຳແນວນີ້ນະ ຖືກປາໄນໃຫຍ່ພີ່ນ້ອງ. ປາດໂທ້ ຊິແມ່ນຢູ່ 4-5 ໂລ ປາໄນຄຳນະ ເຫຼືອງເອີເຮີຢູ່ ຕອບກັບແສງຕາເວັນ. ປາດ ສີທອງອຳລາມຢູ່. ໄດ້ປານິນຕົວດຽວໄປກິນກັບຕຳບັກຫຸ່ງເນາະ. ນີ້ແຫຼະ ເຮົາມາຈອບເອົານີ້ຫາ ເຮົາມາຈອບຫວ່ານໃໝ່ ຖືກປາປາກ ຖືກປາປາກປານິນ. ອັນນີ້ກໍຈະແມ່ນເຮົາຈະບໍ່ໄດ້ເອົາອັນນີ້ຫາພີ່ນ້ອງເອີຍ ເຮົາຈະປ່ອຍ ເຮົາຈະປ່ອຍ ເຮົາບໍ່ເອົາປາປາກ. ນີ້ພີ່ນ້ອງ ມີແຕ່ໂຕໃຫຍ່ໆ ປາໜອງບົວຂ້ອຍແລ່ນນີ້ນະ. ນີ້ ມື້ນັ້ນສ່ຽວມາຕັ້ງແຕ່ຊາຍແດນ ສອງຜົວເມຍມາມື້ນັ້ນ ໄດ້ປັດມາລົມແດ່ ມື້ນັ້ນມັນໜາວແດ່ ໄດ້ປານິນສອງໂຕ ສາມໂຕ ສ່ຳສອງນິ້ວເລີຍພີ່ນ້ອງ. ນີ້ຫາ ບັດມື້ແຂກບໍ່ມາ ເຫັນບໍ່ພີ່ນ້ອງ ມື້ແຂກບໍ່ມາກໍພໍໄດ້ກິນ ເຮົາຫວ່ານ. ມື້ນີ້ກໍມັນລົມແດ່ໜ້ອຍໜຶ່ງເນາະ ມັນລົມ ມັນແດດ ແດດແດ່ລົມແດ່ນະ ກໍຈະໄດ້ຢູ່ປາ. ອັນນີ້ແມ່ນເຮົາຈະບໍ່ໄດ້ເອົານະ ເຮົາຈະປ່ອຍຖິ້ມ ບໍ່ໄດ້ກິນດອກ. ມາເວັນກັບແມ່ບ້ານຂ້ອຍ ເພາະວ່າຢາກກິນປາ ໄດ້ປານິນນ້ອຍຕົວດຽວ. ນີ້ ເຮົາຈະປ່ອຍຖິ້ມ. ອັນນີ້ຍັງປານິນເນາະ ນີ້ ສ່ຳນີ້ແຫຼະ ມາເວັນນີ້ພີ່ນ້ອງ ກິນກັບຕຳບັກຫຸ່ງປາຕົວດຽວ. ນີ້ ພີ່ນ້ອງ ໂອເຄແຫຼະ ໂອເຄ ເຮົາຈະປ່ອຍປາກ່ອນ ຢ້ານປາຕາຍ ປາຊິຕາຍປະ ໄດ້ແຕ່ເວົ້າ.